ຂອບຄຸນເດີຜູ້ໃຫຍ່ໃຈດີ. ຂອບຄຸນເດີຜູ້ໃຫຍ່ໃຈດີ ທີ່ຊ່ອຍ ທີ່ຊ່ອຍ ສົມທົບເຮັດເຮືອນ ສົມທົບເຮັດເຮືອນ ຫຼານ ຫຼານ. ຂໍໃຫ້ຜູ້ໃຫຍ່ໃຈດີ ຂໍໃຫ້ຜູ້ໃຫຍ່ໃຈດີ ຢູ່ດີມີແຮງ ຢູ່ດີມີແຮງ ສຸຂະພາບ ຄວາມເຈັບບໍ່ ຖືກຕ້ອງແຫຼະ ເອົາ ເວົ້າຕໍ່ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍ. ມາພີ່ນ້ອງເອີຍເນາະ ເປີດພາບມາບັດນີ້ກໍມາຫານ້ອງຫວັດໃຈຍາມຄ່ຳໆ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີເດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ມາພົບມາເຈີກັນເນາະກັບເຮົາ ຢູ່ທີ່ບ້ານນ້ອງຫວັດໃຈອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ພໍດີວ່າ ລອບເຊົ້າໆ ເຮົາເຂົ້າມາກັບລຸງໜວດ ພີ່ນ້ອງເອີຍເນາະ ເຂົ້າມາແລ້ວ ມານ້ອງເພິ່ນວ່ານອນຢູ່ພຸ້ນ ເພິ່ນວ່າເນາະ ນອນຢູ່ກ້ອງຕາລ່າງວ່າຊັ້ນ. ປ້າ ເວລາຝົນຕົກຟ້າລົງກະປຽກ ເພິ່ນວ່າ ພີ່ນ້ອງເອີຍເນາະ. ເຂົ້າມາຍາມແລງໆ ບັດນີ້ກໍຕ້ອງມີແຫຼະ ພີ່ນ້ອງເອີຍເນາະ ມີຂ່າວດີ ພີ່ນ້ອງເອີຍເນາະ. ຜູ້ເພິ່ນພາກັນເກັບໄມ້ ພີ່ນ້ອງເອີຍເນາະ ເກັບໄມ້ເກັບຕອກຢູ່ເນາະ ຢູ່ເຮືອນຫຼັງເກົ່າເພິ່ນ ພີ່ນ້ອງເອີຍເນາະ. ຍັງເຫຼືອບໍ່ຫຼາຍພີ່ນ້ອງ ໃກ້ຊິເບິດແລ້ວແຫຼະພີ່ນ້ອງເອີຍເນາະ. ດຽວຊິເຂົ້າໄປຫາເພິ່ນເນາະ ກ່ອນຊິເຂົ້າໄປຫາເພິ່ນກັນເນາະພີ່ນ້ອງ. ພໍດີວ່າມື້ນີ້ເນາະ ເຮົາກໍມີຂ່າວດີເນາະ ມາແຈ້ງຂ່າວດີນ້ອງເພິ່ນເນາະ ກັບແມ່ພີ່ນ້ອງ ວ່າສົມທົບເນາະ ເຮັດເຮືອນເຮັດຊານເພິ່ນນີ້ແຫຼະພີ່ນ້ອງເອີຍເນາະ. ພໍດີວ່າມີທາງຜູ້ໃຫຍ່ໃຈດີເນາະ ຢູ່ທາງຝັ່ງໄທພີ່ນ້ອງເອີຍເນາະ ທາງອ້າຍເພິ່ນກໍບໍ່ໄດ້ໃຫ້ອອກຊື່ດອກພີ່ນ້ອງເນາະ ມີແຕ່ບອກວ່າທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທເນາະ ທາງອ້າຍເພິ່ນກໍຝາກເງິນມາ 5,500 ບາດພີ່ນ້ອງເນາະ. ເພິ່ນກໍສົມທົບເຮັດເຮືອນນ້ອງເພິ່ນນີ້ 5,000 ເນາະ 5,000 ບາດພີ່ນ້ອງ ທີ່ເຫຼືອເພິ່ນວ່າໃຫ້ເຮົາເຕີມນ້ຳມັນເດີວ່າຊັ້ນເນາະ 500 ບາດພີ່ນ້ອງເນາະ. ເຮົາກໍພຸ້ນແຫຼະ ບັດມື້ບ່າວບຸນມາພຸ້ນແຫຼະພີ່ນ້ອງເອີຍເນາະ ຊິລົມກັນອີກເທື່ອໜຶ່ງເນາະ ວ່າຊິເອົາເງິນທີ່ອ້າຍເພິ່ນສົມທົບມານີ້ ຊື້ອີ່ຫຍັງພີ່ນ້ອງເນາະ. ເພາະວ່າເຮົານີ້ຄິດເປັນວົງກອກວົງກົບກໍໄດ້ສຳລັບເຮົາດອກພີ່ນ້ອງເອີຍເນາະ ເພາະວ່າວົງກົບນີ້ກໍ ສົມມຸດວ່າເຮັດເຮືອນເພິ່ນບໍ່ໃຫຍ່ປານໃດກໍໜ້າຊິພໍເນາະ ວົງກົບພີ່ນ້ອງເອີຍເນາະ. ວົງກົບຈັກ ກໍຖ້າເບິ່ງຕົວຈິງອີກເທື່ອໜຶ່ງພີ່ນ້ອງເອີຍເນາະ. ເປັນເງິນກີບກໍປະມານ 3,400,000 ກີບເນາະພີ່ນ້ອງເນາະ. ຖືວ່າເນາະ ທາງນ້ອງເພິ່ນກໍມີຂ່າວດີມາແລ້ວພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍເຮົາໃນນາມສະພານບຸນກໍຂອບຄຸນອ້າຍເພິ່ນຫຼາຍໆເດີ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ໃຫ້ອ້າຍລ່ຳໆລວຍໆກວ່າເກົ່າເດີເນາະ. ຂອບຄຸນຫຼາຍໆທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ອີ່ຕົນສົງສານທາງນ້ອງຫວັດໃຈກັບແມ່ເພິ່ນເນາະພີ່ນ້ອງເນາະ. ໄປ ບັດນີ້ມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ. ມາຫາເພິ່ນກ່ອນ ບໍ່ຮູ້ວ່ານ້ອງເພິ່ນຊິດີໃຈສ່ຳໃດ. ໃຫ້ນ້ອງໄຊເພິ່ນເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ມາ ມາ ຂອບໃຈນ້ອງໄຊຫຼາຍໆເດີ ນ້ອງໄຊເດີ. ພີ່ນ້ອງເອີຍ ປໍ ລື ເພິ່ນເກັບໃກ້ຊິເບິດແລ້ວພີ່ນ້ອງເອີຍເນາະ ໃກ້ຊິຮຽບຮ້ອຍເບິດແລ້ວໃດ໋ນີ້ ຍັງເຫຼືອບໍ່ຫຼາຍປານໃດເນາະ. ບໍ່ມີອັນນັ້ນບໍ່ ບໍ່ມີຄ້ອນຕີບໍ່ລະ? ສະບາຍດີ ສະບາຍດີເດີແມ່ເດີ ສະບາຍດີເດີເນາະ. ທາງນ້ອງຫວັດໃຈ ສະບາຍດີອັນ FC ແດ່ເດີແມ່ເດີ. ໂດຍ ສະບາຍດີເທື່ອໜຶ່ງເດີ. ໂດຍ ໂດຍ ພຸ້ນເນາະ. ໂດຍ ໂດຍ ມາແຕ່ໃສມື້ນີ້ນະ? ຂໍອະນຸຍາດແດ່ເດີແມ່ເດີ. ຢູ່ເຮືອນ ເຮົາມາຕອນເຊົ້າຄືບໍ່ເຫັນເຈົ້າຊະ? ເຮົາມາຕອນເຊົ້າຄືບໍ່ເຫັນເຈົ້າ? ບໍ່ແລະໄປປະບໍ່ໄດ້ ໄປປະແຫຼະ ວ່າບໍ່ໄດ້ໄປໃສ ບໍ່ໄດ້ໄປໃສ ຕອນເຊົ້າບໍ່ເຫັນ. ຮະ? ໄປກີ້ ໄປໂຕຊິໄປ ໄປໃສນໍ ບາດນີ້ນໍ? ໄປຈຸລະ ໄປ ເຮີ້ຍ ພີ່ນ້ອງເອີຍເນາະ ວິນໂຕຊິໄດ້ໄປ ມາ ມາ ເອີຍ ຫວັດໃຈ ຫວັດໃຈມາພີ້. ຂໍອະນຸຍາດເນາະ ອັນນີ້ຫວັດໃຈກໍແລ້ວກັນພີ່ນ້ອງເອີຍເນາະ. ລາວມາແຕ່ດົນແລ້ວບໍ່ແມ່ເຈົ້ານີ້? ໄປພີ້ເລື້ອຍ ໆ ແມ່ລາວໄປບ້ານອາໄລ ໄປບ້ານອາໄລມາ. ເຈົ້າຈະໄປເຮົາຈະເຮົາຈະໃຫ້ ໄປ ໄປບ້ານອາໄລເນາະ. ໄປຫາພີ່ນ້ອງບໍ່ຢູ່ພຸ້ນນະ? ປະມານໄປຊື້ເຮີດ ໄປຊື້ເຮີດ. ເຮີດນີ້ຄືຢາສູບແມ່ນບໍ່? ເວົ້າວ່າເຮີດ ເຮີດ ຂ້ອຍເຮົາບໍ່ຈັກວ່າເຮີດຄືຫຍັງ ເຮີດຄືຫຍັງ. ພໍດີວ່າໄປຖາມນ້ອງລັງວ່າ ອັນນ່າ ເຮີດນີ້ຄືຫຍັງ? ນ້ອງລັງວ່າເປັນຢາສູບວ່າ ແມ່ເພິ່ນສູບຢາພີ່ນ້ອງເອີຍເນາະ. ສູບຢາສູບ. ສູບຢາ ແລະອີກຢ່າງໜຶ່ງລາວກໍບໍ່ຄ່ອຍໄດ້ຍິນປານໃດພີ່ນ້ອງເອີຍເນາະ ແບບວ່າຫູເພິ່ນບໍ່ຄ່ອຍດີຫັ້ນນະ. ຢາສູບແບບມັນເປັນ ເປັນແບບ ເປັນຊອຍເອົາຫັ້ນລະວ່າ ຢາສູບຊອຍເອົາຫັ້ນເນາະ ມັນຕ້ອງມີຄ້ອນຕີອັນນັ້ນເອົານີ້ເນາະ. ມັນບໍ່ມີໄມ້ຄ້ອນພີ່ນ້ອງເອີຍເນາະ. ໂອ້ ເຈົ້າຄືບໍ່ໄປຢືມໄມ້ຄ້ອນຕີນຳເພິ່ນ ຕີອອກນີ້ແມ. ຕີ ເອົາ ບໍ່ມີກໍຕີ. ໂອ້ ເບິ່ງແມງງອດຫາ ແມງງອດຖືກມົດກັດຫັ້ນນະ ແມງງອດຖືກມົດກັດຫັ້ນນະ. ເຈັບໃນຂາແລ້ວເປົ່າ ມົດເກີດເລີຍ. ໂອ້ ຕາ ມົດແດງ ມົດແດງ. ອ້າວ ແມງງອດກໍຖືກມົດກັດຄືກັນເນາະ ແມງງອດກໍເຈັບຄືກັນ. ປາດໂທ້ ເຈັບອີ່ຫຼີ. ແມງງອດກໍເຈັບຄືກັນເນາະນະບ່າວ. ໂອ້ ຖ້າມັນໄດ້ກັດຄົນນີ້ບໍ່ໃຫ້ເວົ້າແລ້ວນີ້ກໍໄດ້. ພີ້ ແມງໂຕນີ້ນີ້ແຮງເຈັບ ແຮງເຈັບກວ່າຮອດອັນມົດກັດແລ້ວ. ໄດ້ມົດກັດລາວນະ ຮຽບຮ້ອຍແລ້ວນີ້ພີ່ນ້ອງເນາະ. ລາວຈຶ່ງຕາຍນະ. ມົດແດງໄຟກັດເພິ່ນ. ເມື່ອກີ້ນີ້ເຈົ້າໄປຈັບໃນໃສ ມັນຄືບໍ່ຄູ່ອອມອັນແມງງອດນີ້? ອັນນີ້ເຂົາເຈົ້າຮ້ອງອັນແມງປ່ອງນ້ອຍເດ້ພີ່ນ້ອງເນາະ. ເຮົາຮ້ອງແມງງອດ. ມີພິດ ພິດແຮງອັນນີ້ນະ. ຖ້າມັນໄດ້ຕອດແຖວນີ້ນະ ພີ້ ຂຶ້ນຮອດພີ້ພີ່ນ້ອງເນາະ. ອ່ະ ປ່ຽນນ້ອງໄຊກ່ອນບາດນີ້ພີ່ນ້ອງເນາະ. ພໍດີວ່າລົມກັບອັນນ່າ ທາງແມ່ນ້ອງຫວັດໃຈບໍ່ຄ່ອຍຮູ້ເລື່ອງປານໃດພີ່ນ້ອງເນາະ. ໂດຍ ເພິ່ນຊື່ຈັ່ງໃດກໍ ອັນແມ່ນ້ອງຫວັດໃຈນີ້? ຊື່ອາຕຸງ. ອາຕຸງ. ອາຕຸງແປວ່າຫູໜວກ. ແມ່ເຖົ້າອາຕຸງ. ອາໂຣຍະຕຸກ. ເຮົາກໍເວົ້າແຮງໆແດ່ເນາະພີ່ນ້ອງ ເພາະວ່າເພິ່ນອັນນ່າ ບໍ່ເຂົ້າໃຈພາສາລາວເຖິກ ບໍ່ແມ່ນ ວ່າ ຖາມເພິ່ນດູ ນ້ອງໄຊ ເພິ່ນບໍ່ມີບໍ່ຄ້ອນຕີນີ້ ຄ້ອນຕີຖອນຕະປູອອກນີ້. ຫວັດໃຈ ຫວັດໃຈ. ເຕີງເມື່ອຍ ເມື່ອຍ ເມື່ອຍເບິ່ງຕະບຶນກ່ອນຕີ. ເອີ ມາໃກ້ໆເອື້ອຍເພິ່ນ. ເອີ ແຕ່ວ່າບໍ່ມີກ່ອນຕີນະ. ເຮັດແນວໃດອັນນີ້ ຫັກເອົາເນາະ. ເນາະ ຢ່າຕະເນາະ ນັ້ນຢ່າໄດ້ເຮັດ. ຫັກອອກ ຫັກເອົາຕິ. ນັ້ນເພິ່ນເກັບເອົາ. ໂອ້ຍ ພີ່ນ້ອງເອີຍ ອັນນີ້ກໍນ້ອງເພິ່ນ ນ້ອງຫວັດໃຈເພິ່ນ ລືກັບແມ່ເພິ່ນ ພີ່ນ້ອງເນາະ. ສັງກະສີນີ້ຊິເອົາໄປເຮັດຫຍັງຕໍ່? ຂ້ອຍເຮັດ ວ່າຊິເອົາໄປເຮັດຫຍັງຕໍ່ບາດນີ້? ເອົາໄວ້ ໄອ້ມຸງອັນນີ້ບໍ່? ໄວ້ ວ່າເອົາໄວ້ມຸງອັນນັ້ນເຮືອນຄົວບໍ່ບາດນີ້? ເຕ້ ກໍເດີ ຢ່າຕານເທື່ອສັງສີກິລະ ສັງສີ. ເອີ ຕານເທື່ອ ຕານເທື່ອ ຕ່ອຍ ບໍ່ໄດ້ເຮັດຫຍັງ ເອົາໄວ້ຊື່ໆ. ເອົາໄວ້ຊື່ໆ. ມະແລງນອນຢູ່ໃສ? ເອົາໄປໄດ້ ເອົາໄປ ມະແລງນອນຢູ່ໃສ? ມະແລງນອນຢູ່ໃສ? ເບິ່ງເກະໄປແຫຼະ ບໍ່ວ່າຊິມາຍ້າຍນອນຢູ່ພີ້ບັດນີ້. ພໍ່ເຮັດໃຫ້ມື້ວານນີ້. ບໍ່ ຄືວ່າເມື່ອວານນີ້ນອນຢູ່ກ້ອງຕະລ່າງບໍ່ວານນີ້? ບາຍຈະເບະແຫຼະບາຍ ຄືຈະເບະຕັງດົງ ມາເບະຕັງໃຕ້. ຄຸນນອນຢູ່ໝ່ອງຕະລ່າງ ນອນໝ່ອງອັນ ໝ່ອງຫວັດໃຈພາໄປເບິ່ງນະ. ພໍອັນນ້ອງໄຊເຂົ້າມາແລ້ວບໍ່ປາກ ແບບບໍ່ເວົ້າລາວເລີຍ. ແມ່ນ ພີ່ນ້ອງເອີຍເນາະ. ຄົນເຮົານະ ມີຄົນແປແລ້ວກໍບໍ່ຢາກເວົ້າ. ແມ່ນ ຕ້ອງເວົ້າເດີ. ໂດຍ ບໍ່ຕ້ອງໄລ່ປານນັ້ນແລ້ວ. ບໍ່ແມ່ນວ່າອັນມີຄົນແປເຂົ້າມາແລ້ວບໍ່ເວົ້ານຳບໍ່ໄດ້. ແມ່ນໄລ່ນີ້ ອັນເນາະເຈົ້າ ຄືເຈົ້າກຳຈັ່ງທີ່ມາແມ່ນໄລ່ເຈົ້າອັນ ແລ້ວກໍມີເຈົ້າໄລ່ໜຶ່ງປານ ບໍ່ໄລ່ ບໍ່ໄລ່ໜຶ່ງປານ. ເຫັນບໍ່ ເຮົາ ເວລາເຮົາລົມ ເຮົາຢາກລົມນຳລາວ ແຕ່ວ່າລາວບໍ່ລົມນຳເຮົາອະ ພີ່ນ້ອງເອີຍເນາະ. ມັນໂລດຈະ ຂ້ອຍຕ້ອງບໍ່ເຂົ້ານຳ ຂ້ອຍຕ້ອງບໍ່ປາກ ຂ້ອຍຈຶ່ງຊິປາກ ຂ້ອຍບໍ່ປາກ ຄືເກົ່າ. ແມ່ລາວແຮງຄັກ ບັດນີ້ລາວຊິບໍ່ເວົ້າເລີຍ ລາວເວົ້າຄືແບບນີ້ແຫຼະນີ້ ຄືແບບເຮົາເວົ້າລາວໄປແບບເວົ້າດັງໆ ແລ້ວລາວກໍເວົ້າພາສາລາວຫັ້ນນະ ພີ່ນ້ອງເອີຍເນາະ. ແມ່ນ ພີ່ນ້ອງ ຖ້າເຮົາເວົ້າດັງກໍບໍ່ແມ່ນຄຽດຮ້າຍເພິ່ນເດີ ເພາະວ່າເພິ່ນນະ ລາວບໍ່ໄດ້ຍິນ ລາວບໍ່ໄດ້ຍິນ ລາວບໍ່ໄດ້ຮູ້ ຫູບໍ່ໄດ້ຍິນ ພີ່ນ້ອງເອີຍເນາະ. ຖ້າ FC ໄດ້ເບິ່ງຄລິບແລ້ວເພິ່ນຊິຮູ້ຢູ່ດອກວ່າແມ່ນ້ອງ ອັນນ່າ ຫວັດໃຈ ຫວັດໃຈນີ້ ອາຕຸງນີ້ເພິ່ນຫູບໍ່ໄດ້ຍິນ ພີ່ນ້ອງເອີຍເນາະ. ໂອ້ຍ ຕ້ອງເວົ້າສີດັງໆ. ເນາະ ບໍ່ແມ່ນໄດ້ ບໍ່ແມ່ນຮ້າຍເພິ່ນໄດ໋ພີ່ນ້ອງ ບໍ່ໄດ້ອັນຮ້າຍເພິ່ນໄດ໋ເນາະ ຄືນ້ອງໄຊເວົ້ານີ້ກໍຕ້ອງເວົ້າດັງໆ ອະ ເພິ່ນຈຶ່ງໄດ້ຍິນ ເພິ່ນຈຶ່ງໄດ້ຍິນ ຄືເຮົາເວົ້ານີ້ລາວບໍ່ໄດ້ເຂົ້າໃຈເດ້ ບໍ່ ແມ່ ຄັນວ່າປຸກເຮືອນແລ້ວຊິປຸກໝ່ອງໃດ? ໝ່ອງເກົ່າບໍ່? ຄັນແມ່ຕະດົກແມ່ຕະມັນແຫຼະ ອັນນີ້ລາວບໍ່ໄດ້ຍິນ ມັນບໍ່ຟັງຂ້ອຍເວົ້າ ປຸກໝ່ອງໃດ? ຄັນເນື້ອຕະເອົາເນຍດົກແຫຼະເນຍຕະ ມັນທີ່ ປຸກຢູ່ໃສ? ເອົາລົງໄປປຸກຢູ່ໝ່ອງພຸ້ນບໍ່? ປຸກເຮືອນຫຼັງໃໝ່ຫັ້ນໄດ໋ ສົມມຸດວ່າປຸກເຮືອນຫຼັງໃໝ່ ຊິລົງໄປປຸກຢູ່ໝ່ອງອັນນັ້ນ ກະຕ໊ອບຕົວນັ້ນພຸ້ນ ແມ່ນ ເອົາດິນລາວບໍ່ຢູ່ຫັ້ນກໍໄດ້ ກະຕາຍອີຫຍັງກິ ຕາຍແທ້ ອັນນີ້ເພິ່ນລັດ ເຂົາຈະຈອດຍາວ ດິນລາວຮອດພີ້ບໍ່? ອໍ ແມ່ອາຈານຕັດອັນນີ້ຫັ້ນ ໂດຍ ຄິດວ່າມີແຕ່ຢູ່ບ່ອນນີ້ຫັ້ນນະ ດິນເຈົ້າ ໄປຮອດພຸ້ນເນາະ ຮອດລຸ່ມພຸ້ນເນາະ ໂດຍ ໂອ້ ກະຄັກແລ້ວຊະພີ່ນ້ອງເອີຍເນາະ ບໍ່ຕ້ອງອັນນັ້ນແລ້ວ ຫາຍຫ່ວງແລ້ວຊະເນາະ ບໍ່ຕ້ອງຄິດຫຼາຍແລ້ວພີ່ນ້ອງເອີຍ ເອົາ ມີແຕ່ຖ້າໝູ່ຄູ່ມາພຸ້ນແຫຼະເນາະ ທາງບ່າວບຸນສາລະວັນຂຶ້ນມາກ່ອນ ຈັ່ງຊິລົມກັນ ປະມານຈັກມື້ ບໍ່ຮູ້ຄືກັນວ່າເພິ່ນຊິຂຶ້ນມາມື້ໃດເນາະ ຍັງບໍ່ໄດ້ອັນນັ້ນກັນຢູ່ຕອນນີ້ ພີ່ນ້ອງເອີຍເນາະ ທາງອ້າຍມີຂ່າວດີມາແຈ້ງເດີ ໂດຍ ສົມທົບເຮັດເຮືອນເຈົ້າ ໂດຍ ດີໃຈບໍ່? ດີໃຈ ເວົ້າດັງໆແຫຼະ ດີໃຈ ດີໃຈ ປະຕູດີໃຈບໍ່? ເຮົາມາແຈ້ງຂ່າວດີເຈົ້າເພີ່ມເຕີມ ມີສົມທົບເຂົ້າມາແລ້ວເຮັດເຮືອນເຈົ້າ 3,400,000 ກໍບໍ່ໄດ້ຍິນ ເອົ້າ ເນາະ ເນາະ ອັນ ເນາະ ອັນປະຍະຕະດົງ 3,400,000 ຕະເຂັ້ມແຫຼະ ຕະ ຕະດົງຄື ເຈະ ເຈະໃນເວີຍນະຕະເນຍ ແມ່ອ່ານບໍ່? ຢ່າອ່ານແມ່ ຕາຍາວ ແລ້ວເວົ້າ ຂ້ອຍດີໃຈແລ້ວ ຂ້ອຍໄດ້ເຮືອນ ດີໃຈບໍ່? ດີໃຈເດີ ສາວນັ້ນ ບໍ່ຕ້ອງເຂີນ ບໍ່ຕ້ອງເຂີນ ຂອບໃຈເພິ່ນນີ້ ຂອບໃຈຜູ້ໃຫຍ່ໃຈດີເພິ່ນນີ້ ໄປດ້ວຍອັນ ບ້ານອັນນີ້ ມີເອື້ອຍຜູ້ໜຶ່ງທີ່ວ່າເພິ່ນເສຍອົງຄະໄປ ເພິ່ນເສຍແຂ້ງເສຍຂາໄປ ຍັງຢູ່ຢູ່ບໍ່? ຍັງຢູ່ຄືເກົ່າຢູ່ບໍ່? ຈັກເອື້ອຍສັງຊື່ລາວ ລາວເຄີຍໄປຂໍຕະຫຼອດບໍ່? ແມ່ນາງສະຫວັນ ແມ່ນາງສະຫວັນບໍ່? ແມ່ສະຫວັນ ແມ່ສະຫວັນ ລາວເຖົ້າເຕີບແລ້ວບໍ່ ນັ້ນນີ້ເນາະ? ບໍ່ ເປັນຈອມເປັນສະຫວັນນະ ເປເຈຍ ເປເຈຍ ເອີ້ນອາເຈຍ ນາງອາເຈຍ ແມ່ນໆ ຊື່ອາເຈຍແຫຼະ ເອື້ອຍອາເຈຍ ລືມຄືກັນ ເພາະວ່າຊ່ວງເຂົ້າມາແລກໆນີ້ ຊິເຂົ້າມາບ້ານນີ້ພີ່ນ້ອງເອີຍເນາະ ບ້ານເອື້ອຍອັນນີ້ແຫຼະ ບ້ານເອື້ອຍອາເຈຍນີ້ແຫຼະພີ່ນ້ອງເອີຍເນາະ ບ້ານແກ້ງໄຄນີ້ແຫຼະເນາະ ມາທະບິດທະບໍເລີຍກັບບ່າວຕຽງທອງ ແລ້ວກະເມຍລາວ ແລ້ວກະອັນນ່າ ແມ່ນ້ອງພອຍໄຊນີ້ແຫຼະ ມານີ້ແຫຼະ ບ້ານ ໝູ່ບ້ານນີ້ແຫຼະພີ່ນ້ອງເອີຍເນາະ ເຂົ້າມາຄັ້ງແລກເລີຍ ບ່າວຈອນ ບ່າວຈອນເມຍບ່າວຕຽງ ເຄີຍມາບ້ານອັນນີ້ພີ່ນ້ອງເອີຍເນາະ ເອົ້າ ເມຍນະບ່າວຕຽງກໍລົງມາເຊໂປນຄືກັນ ມາ ເຄີຍມາເທື່ອໜຶ່ງນີ້ ມາ ເຂົ້າມາໃນໝູ່ບ້ານນີ້ແຫຼະ ອໍ ແລ້ວບ່າວກໍມາ ມາ ຂ້ອຍກໍມາປະມານ 4-5 ປີທີ່ແລ້ວ ນອນຢູ່ນີ້ບໍ່? ມາບໍ່ໄດ້ນອນ ໄປກັບ ແມ່ນ ເມືອ ແມ່ນ ມາປະມານອອກແຕ່ເຊົ້າ 6 ໂມງ ມາຮອດພີ້ແລ້ວປະມານ 10 ໂມງ 10 ໂມງ ຫຼື 11 ໂມງ ເພາະວ່າໄປແວະບ້ານບ່າວໃຈກ່ອນເດ້ ບ້ານບ່າວໃຈ ບ້ານບ່າວວິນລີ ແຕ່ກີ້ພີ່ນ້ອງເອີຍເນາະ ມາແລ້ວກໍກັບ ເມືອຮອດປະມານ 11 12 ໂມງນັ້ນແຫຼະ ເມືອຮອດບ້ານ ປະມານນັ້ນແຫຼະເນາະພີ່ນ້ອງເອີຍ ມາເຊົ້າເຢັນກັບ ມາໝູ່ບ້ານນີ້ແຫຼະພີ່ນ້ອງເອີຍເນາະ ໝູ່ບ້ານນ້ອງ ອັນນ່າ ມາພີ່ນ້ອງເອີຍເນາະ ຫຼັງຈາກທີ່ຢືນເວົ້າກັນດົນພໍສົມຄວນຢູ່ເນາະ ພາກັນມານັ່ງກ່ອນບາດນີ້ ມີແຕ່ຝາກນ້ອງຫວັດໃຈເດີ ຫຳເດີ ໂດຍ ອັນນ່າ ຂອບຄຸນທາງອ້າຍໃຈດີແດ່ ຢູ່ທາງຝັ່ງໄທເດີ ຂອບຄຸນເພິ່ນແດ່ເດີ ໂດຍ ອວຍພອນອວຍໄຊໃຫ້ເພິ່ນໄດ້ຢູ່ບໍ່ລະ? ໄດ້ ຂອບຄຸນເພິ່ນໄດ້ຢູ່ບໍ່? ໄດ້ ໄດ້ບໍ່? ໄດ້ ໄດ້ ບໍ່ໄດ້ ອ້າວ ບໍ່ໄດ້ກໍມີແຕ່ນົບມື ນ້າບ່າວຊິພາເວົ້າ ແມ່ນົບມືແມ່ ຂອບຄຸນເດີຜູ້ໃຫຍ່ໃຈດີ ຂອບຄຸນເດີຜູ້ໃຫຍ່ໃຈດີ ທີ່ຊ່ອຍ ທີ່ຊ່ອຍ ສົມທົບເຮັດເຮືອນ ສົມທົບເຮັດເຮືອນ ຫຼານ ຫຼານ. ຂໍໃຫ້ຜູ້ໃຫຍ່ໃຈດີ ຂໍໃຫ້ຜູ້ໃຫຍ່ໃຈດີ ຢູ່ດີມີແຮງ ຢູ່ດີມີແຮງ ຄວາມເຈັບບໍ່ ຖືກຕ້ອງແຫຼະ ເອົາເວົ້າຕໍ່ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ກວ່າເກົ່າ ກວ່າເກົ່າ ຂອບຄຸນຫຼາຍ ໆ ຂອບຄຸນຫຼາຍ ໆ ທີ່ຊ່ອຍ ທີ່ຊ່ອຍ ລູກຫຼານ ລູກຫຼານ ກັບແມ່ມາເດີ ກັບແມ່ມາເດີ ສາທຸ ສາທຸ ເປັນຢູ່ບໍ່ບັດນີ້ ສົມມຸດວ່າໃຫ້ເວົ້າ? ບໍ່ເປັນ ບໍ່ເປັນ ທາງແມ່ຕູ້ເປັນບໍ່? ໄປດ້ວຍອັນ ຂອບຄຸນເພິ່ນໄດ້ຢູ່ບໍ່? ຂອບຄຸນເດີຜູ້ໃຫຍ່ໃຈດີ ໄປ ຂອບຄຸນເດີຜູ້ໃຫຍ່ໃຈດີ ອ້າວ ມີແຕ່ເມືອງອາຕາ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ຕີມັນໝູ່ຍິງ ໂອ້ຍ ພີ່ນ້ອງເນາະ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ກໍມີແຕ່ຂອບໃຈເນາະ ຂອບຄຸນຫຼາຍໆເນາະ ພີ່ນ້ອງເອີຍເນາະ ເນາະ ມື້ນີ້ກໍມາແຈ້ງຂ່າວດີນ້ອງຫວັດໃຈເພິ່ນ ພີ່ນ້ອງເອີຍເນາະ ມີງົບມາແລ້ວເນາະ ທາງເຮົາສົມທົບ ພີ່ນ້ອງເອີຍເນາະ 5,000 ບາດຢູ່ທາງເຮົາເດີ ພີ່ນ້ອງເດີ ຕອນນີ້ເນາະ ຈັ່ງໃດກະເນາະ ດີໃຈນຳເພິ່ນ ພີ່ນ້ອງເອີຍເນາະ ເພິ່ນບໍ່ມີເຮືອນມີຊານຢູ່ ກໍຄືແບບນີ້ແຫຼະ ພີ່ນ້ອງເອີຍເນາະ ໄຄແນ່ແຕ່ຝົນມື້ນີ້ບໍ່ຕົກເນາະ ໄຊເນາະ ໂດຍ ຖ້າຝົນຕົກນີ້ ໂອ້ຍ ຢູ່ບໍ່ໄດ້ເລີຍ ພີ່ນ້ອງເອີຍເນາະ ຈັກຊິຈັ່ງໃດແຫຼະເນາະ ຂໍບໍ່ໃຫ້ຝົນຕົກເດີເນາະ ບໍ່ຕ້ອງຕົກແລ້ວ ພໍແລ້ວບາດນີ້ເນາະ ຕົກຊິເປັນເດືອນແຫຼະ ພີ່ນ້ອງເອີຍເນາະ ມື້ນີ້ວັນທີ 22 ແຫຼະ ມື້ນີ້ຄືວ່າໄຄໆແນ່ ທ້ອງຟ້າເລີ່ມແຈ້ງອອກແລ້ວ ພີ່ນ້ອງເອີຍເນາະ ຈ່າງປ່າງແລ້ວເນາະ ຈັກແລ້ວມື້ອື່ນເຊົ້າ ຈັກວ່າຊິມືດຄຶ້ມມາອີກຄືເກົ່າກໍບໍ່ຈັກ ພີ່ນ້ອງເອີຍເນາະ ຕົກນະ ໃຫ້ເພິ່ນຕົກໂລດ ເຮົາຈຶ່ງບໍ່ໄດ້ໄປເສຍຫຍ້າມື້ອື່ນ ໂດຍ ແມ່ນບໍ່? ໂດຍ ມາປ່ຽນນ້ອງໄຊເພິ່ນແດ່ໜ້ອຍໜຶ່ງ ນ້ອງໄຊມາຈັບອັນນີ້ໃຫ້ນ້າບ່າວແດ່ລູກ ໃຫ້ນ້ອງໄຊເພິ່ນຈັບໃຫ້ກ່ອນ ພີ່ນ້ອງເອີຍເນາະ ໂອ້ຍ ເອົາ ຫຍັບເຂົ້າໃກ້ໆກັນກ່ອນບາດນີ້ ພີ່ນ້ອງເອີຍເນາະ ແຕ່ວ່າແມ່ຕູ້ລາວຄືຊິຟັງຄວາມລາວບໍ່ຄ່ອຍຮູ້ປານໃດ ຢູ່ໃກ້ໆກັນແຫຼະແມ່ ຢູ່ໃກ້ໆເຮົານີ້ແຫຼະ ເປັນຈັ່ງໃດຄວາມຮູ້ສຶກເຈົ້າຕອນນີ້? ດີໃຈແຮງບໍ່? ດີໃຈແຮງບໍ່ແມ່ຕູ້? ນ້າບ່າວ ນ້າບ່າວເວົ້າ ເອີ້ນເຕບໍ່? ເອີ້ນ ເອີ້ນເຕ ເອີ້ນເຕ ເອີ້ນເດ ເອີ້ນເຕບໍ່? ຖາມນະ ເອີ້ນເຕ ເອີ້ນເຕ ລາວວ່າດີໃຈ ດີໃຈເນາະ ດີໃຈແຮງເນາະ ແຮງ ໂດຍ ແບບວ່າ ຄືແບບລາວນີ້ບໍ່ໄດ້ເຂົ້າໂຮງຮຽນເລີຍນະ ພີ່ນ້ອງເອີຍເນາະ ກໍເລີຍແບບພາສາລາວນີ້ແບບບໍ່ໄດ້ເລີຍ ຄິດວ່າເນາະ ຄືໃນໝູ່ບ້ານນີ້ແບບເດັກນ້ອຍເດັກຫຍັງນີ້ເພິ່ນບໍ່ໄດ້ດອກ ພີ່ນ້ອງ ບໍ່ໄດ້ພາສາລາວດອກ ຄືນີ້ ຄືຫວັດໃຈນີ້ ຕອນເຮົາເຂົ້າມານະ ລົມນຳເຮົາໄດ້ຢູ່ໃດ໋ ພີ່ນ້ອງເອີຍເນາະ ແລກໆນະ ລົມນຳເຮົາໄດ້ຢູ່ ບັດພໍນ້ອງໄຊເຂົ້າມານຳນີ້ ນ້ອງເພິ່ນນະບໍ່ເວົ້ານຳເລີຍ ພີ່ນ້ອງເອີຍເນາະ ມີແຕ່ໃຫ້ນ້ອງໄຊລົມຢ່າງດຽວ ເປັນແນວໃດຫວັດໃຈ ຄືບໍ່ຢາກລົມນຳ ບໍ່ ຄືບໍ່ຢາກຄຸຍກັບນ້າບ່າວ? ລົມ ຮະ? ລົມ ລົມນຳຢູ່ບໍ່? ໂດຍ ເອົາຈ້າເນາະ ພີ່ນ້ອງເອີຍເນາະ ຈັ່ງໃດກໍດຽວຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງ ດຽວເຮົາກໍຊິຂໍໂຕແຫຼະ ພີ່ນ້ອງເອີຍເນາະ ກ່ອນອື່ນກໍມາ ແມ່ ນົບມືນຳເຮົາເດີ ອະນຸ ເອົາ ຈັ່ງໃດກໍຂອບຄຸນເດີ ຜູ້ໃຫຍ່ໃຈດີເນາະ ທາງອ້າຍໃຫຍ່ໃຈດີເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍກວ່າເກົ່າເນາະ ຂອບຄຸນຫຼາຍໆທີ່ໃຫ້ນ້ອງເປັນສະພານບຸນໃຫ້ ມື້ນີ້ນ້ອງກໍມາແຈ້ງເພິ່ນເປັນທີ່ຮຽບຮ້ອຍແລ້ວເດີເນາະ ມີແຕ່ລໍທາງບ່າວບຸນສາລະວັນເພິ່ນຂຶ້ນມາເນາະ ວ່າເພິ່ນຊິຈັດແຈງຈັ່ງໃດ ເລື່ອງໄມ້ເລື່ອງຕອກເນາະ ເອົາ ສຳລັບຄລິບນີ້ເຮົາກໍຂໍໂຕແລ້ວເດີພີ່ນ້ອງ ຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ມາຮັບຊົມຄລິບນ້ອງຫວັດໃຈກັບແມ່ເພິ່ນພີ່ນ້ອງເນາະ ກ່ອນອື່ນກໍຂໍໂທດຂໍອະໄພເນາະ ນຳ FC ເບິດສູ່ຜູ້ສູ່ຄົນເນາະ ທີ່ຄຳເວົ້າຄຳຈາໃດທີ່ວ່າບໍ່ສຸພາບກໍເນາະ ກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ ເອົາ ສຳລັບຄລິບນີ້ເນາະ ເຮົາກໍຂໍໂຕແລ້ວເນາະ ຝາກກົດໄລກົດແຊ ແລະກໍກົດເປັນກຳລັງໃຈໃຫ້ທີມງານຊຸມເຮົາແດ່ເດີພີ່ນ້ອງເນາະ ເອົາ ໄວ້ພົບພໍ້ກັນເນາະ ສຳລັບຄລິບນີ້ໄປແລ້ວ ສະບາຍດີ ສະບາຍດີເດີແມ່ເດີ ສະບາຍດີນ້ອງຫວັດໃຈເດີ ໂດຍ ພີ່ນ້ອງເອີຍເນາະ.